ໂຕນີ້ໜ້າຈະມີປູພີ່ນ້ອງ. ສະບາຍດີເດີພີ່ນ້ອງເດີ ມື້ນີ້ຂ້າພະເຈົ້າໄປເບິ່ງກະໄນແກ້ມແດງກິນມະເດື່ອພີ່ນ້ອງເນາະ. ມື້ນີ້ໃຊ້ໜໍ່ໄມ້ທີ່ນີ້ກິນ ເປັນໜໍ່ໄມ້ ລ່າງນີ້ຈະເປັນໄມ້ດູ່ພີ່ນ້ອງ. ເບິ່ງມັນກໍຊິກິນເນາະ. ຂ້າພະເຈົ້າກໍໄປໄດ້ປະມານ 5 ວັນເນາະພີ່ນ້ອງ ກໍບໍ່ຮູ້ວ່າມັນກໍຊິເຫຼືອບໍ່ພີ່ນ້ອງເນາະ. ເຮົາຊິຂຶ້ນໄປຂ້າງບົນ ແລ້ວກໍຊິໄປເບິ່ງວ່າຊິກິນ ແລ້ວເຮົາຊິພົກຍິງພີ່ນ້ອງເນາະ. ຊ່ວງນີ້ຝົນຕົກໜັກພີ່ນ້ອງ ເບິ່ງ ນີ້ ຊ່ວງນີ້ຝົນຕົກໜັກພີ່ນ້ອງ. ໂຕນີ້ກະລອກເກັດຜົນໄມ້ໂຕນີ້ ແຕ່ມັນສູງໂພດພີ່ນ້ອງ. ປືນເກັດນີ້ຈຶ່ງຍິງຖືກນະ ແຕ່ຖ້າເປັນໜໍ່ໄມ້ນີ້ມັນຍິງບໍ່ຖືກພີ່ນ້ອງ. ເພິ່ນທຽມແບບນີ້ພີ່ນ້ອງ. ຝົນຕົກເໝິດແລ້ວກໍເຂົ້າໄປນີ້ລຳບາກສຸດໆເລີຍພີ່ນ້ອງ. ນີ້ຈະເປັນໃບໄມ້ພີ່ນ້ອງ ໃບເຖົາວັນພີ່ນ້ອງ ທີ່ມັນໜຽວໆພີ່ນ້ອງ. ເວລາເຮົາມາລູດໃສ່ໜໍ່ໄມ້ໂຕນີ້ ມັນຈະຊຶມເນາະ ແລ້ວກໍເວລາເຮົາຍິງມັນຈະຖືກດີພີ່ນ້ອງ. ລູດໃຫ້ມັນໝົດເລີຍນະ ມັນ ໂຕນີ້ມັນຈະໜຽວພີ່ນ້ອງ. ອັນນີ້ເອີ້ນວ່າເຖົາວັນຫ້າດາວພີ່ນ້ອງ ເພາະວ່າໃບໂຕນີ້ເປັນດາວພີ່ນ້ອງ ເໝືອນດາວ. ປະມານນີ້ກໍຖືວ່າສຸດຍອດແລ້ວ. ພີ່ນ້ອງ ຂ້າພະເຈົ້າຕັ້ງເປົ້າໂຕນີ້ປະມານ 5 ເມັດພີ່ນ້ອງ 5 ເມັດແລ້ວກໍຍິງ ເພາະວ່າເຮົາບໍ່ໄດ້ຍິງໄກພີ່ນ້ອງ ຍິງປະມານ 5 ເມັດພີ່ນ້ອງ ຄ່ອຍຍິງ. ມັນ ມັນຈະໄປທາງຊ້າຍມືໜ້ອຍໜຶ່ງ ເຮົາກໍຕ້ອງຕັ້ງຕົວນີ້ກ່ອນ. ມັນໄປຊ້າຍມືໜ້ອຍໜຶ່ງ ແລ້ວເຮົາກໍຕ້ອງເອົາລູກດອກຕົວນີ້ວາງໃຫ້ຂວາມືໜ້ອຍໜຶ່ງພີ່ນ້ອງ ປະມານນີ້. ເຮົາວາງໃສ່ໝົດນີ້ ອີກທີພີ່ນ້ອງ. ມັນກໍຊິຖືກບໍ່? ຖືກແລ້ວ ປະມານນີ້ກໍຖືວ່າໄດ້ກິນແລ້ວພີ່ນ້ອງ. ເຮົາຊິໄປເບິ່ງ 5 ແມັດ ຍິງປະມານນີ້. ໂຕອັນນັ້ນທີ່ແລ້ວຍິງໂຕນີ້ມັນບໍ່ຖືກເນາະ ຖືກອັນນີ້ ໂຕນີ້ມັນຖືກແລ້ວ. ໜ້າໄມ້ກໍຍິງປະມານນີ້ແຫຼະພີ່ນ້ອງ ມັນບໍ່ທໍ່ປືນ PCP ທີ່ເຂົາຍິງກັນນັ້ນແຫຼະ. ມັນກໍ 10 ແມັດ 5 ແມັດ ຍິງປະມານນີ້ແຫຼະ. ມັນກໍບໍ່ໄດ້ວ່າຊິຍິງໄລຍະ 30 40 ແມັດມັນຖືກ ມັນກໍບໍ່ແມ່ນພີ່ນ້ອງ. ອັນນີ້ເປັນຕາມຄວາມຈິງເລີຍພີ່ນ້ອງ. ຍິງປະມານນີ້ກໍຖືວ່າ ຖ້າວ່າເປັນກະລອກກໍຖືວ່າຖືກແລ້ວພີ່ນ້ອງ. ໂອເຄພີ່ນ້ອງ ກໍປະມານນີ້ພີ່ນ້ອງເນາະ. ເຮົາຊິໄປເບິ່ງວ່າກະລອກຊິກິນບໍ່. ໜ້າໄມ້ກໍປະມານນີ້ແຫຼະພີ່ນ້ອງ. ມັນກໍຍິງໄດ້ແຄ່ປະມານ ຖ້າວ່າຖືກດີສຸດໆນີ້ກໍປະມານ 10 ແມັດ 5 ແມັດລົງມາພີ່ນ້ອງເນາະ. 15 ແມັດນີ້ ຖ້າວ່າບາງອັນນີ້ມັນກໍຖືກດີພີ່ນ້ອງ ແຕ່ສ່ວນນ້ອຍພີ່ນ້ອງເນາະ. ຕາມທີ່ຂ້າພະເຈົ້າຍິງນີ້ກໍ 5 ແມັດ 10 ແມັດ 3 ແມັດ 2 ແມັດພີ່ນ້ອງ. ລ່າງຈະເປັນໄມ້ດູ່ພີ່ນ້ອງ ຕິດຕາມໄປເນາະ. ຕົວນີ້ຂ້າພະເຈົ້າຍິງນີ້ໄປນະ ຫັ້ນປະມານ 5 ແມັດພີ່ນ້ອງ 5 ແມັດກໍຖືວ່າຖືກແລ້ວພີ່ນ້ອງ. ເຮົາຍິງເປົ້າແບບນີ້ຖືວ່າ ຖ້າວ່າມັນຖືກເປົ້າເຮົາຕັ້ງກໍຖືວ່າໂອເຄແລ້ວພີ່ນ້ອງ. ໄປ ເຮົາຊິເດີນໄປແລ້ວກໍຊິໄປເບິ່ງນະ ວ່າກະລອກກໍຊິກິນເນາະ. ໂອ້ ພີ່ນ້ອງ ມັນບໍ່ຄ່ອຍກິນປານໃດແລ້ວ ເພາະວ່າຜົນລະໄມ້ມັນໝົດແລ້ວພີ່ນ້ອງ. ເຫຼືອໜ່ວຍນີ້ ແລ້ວກໍໜ່ວຍພຸ້ນເນາະ. ມັນກໍຍັງມາກິນ ແຕ່ມັນບໍ່ທໍ່ຄັ້ງທີ່ແລ້ວແລ້ວພີ່ນ້ອງ. ເຮົາກໍຈະຍິງຕົວນີ້ແຫຼະ ມັນຈະມີສອງສາມຕົວນີ້ ກິນຢູ່ນີ້ແລ້ວກໍກິນຢູ່ພຸ້ນພີ່ນ້ອງ. ມັນບໍ່ຄ່ອຍກິນທໍ່ມື້ທີ່ຂ້າພະເຈົ້າມາແລ້ວພີ່ນ້ອງ. ແຕ່ມັນກໍພໍໄດ້ຍິງຢູ່ພີ່ນ້ອງ ຖ້າເຮົາຍິງ ພວກຍິງມັນກໍມາພີ່ນ້ອງ ແຕ່ມັນບໍ່ທໍ່ແລ້ວ. ເຮົາຊິຢູ່ຝັ່ງນີ້ພີ່ນ້ອງ ເຮົາປ່ຽນບ່ອນຢູ່ ເຮົາຢູ່ຝັ່ງນີ້ມາ. ຕົວນີ້ມັນຢູ່ສູງພີ່ນ້ອງ ເຮົາກໍຕ້ອງເຮັດຊຸມໃຫ້ມັນສູງນິດໜຶ່ງ. ໂຕອາທິດແລ້ວຂ້າພະເຈົ້າມານີ້ ຂ້າພະເຈົ້າຈະຢູ່ໃບຕອງຕົວນີ້ ແຕ່ຕົວນີ້ມັນກິນໝົດແລ້ວ. ປ້າ ຊ່ວງນີ້ມີຍຸງພີ່ນ້ອງ. ປະມານນີ້ ປ້າ ພີ່ນ້ອງ ໄດ້ແຕ່ອັນນ່າ ໄດ້ແຕ່ໂຕນັ້ນພີ່ນ້ອງນະ ກະຈອມພີ່ນ້ອງ. ປ້າ ກະລອກບໍ່ມາເລີຍເນາະ. ເທື່ອທີ່ແລ້ວຂ້າພະເຈົ້າມານີ້ ຜົນລະໄມ້ຍັງຫຼາຍເນາະ ກະໄນແກ້ມແດງມາກິນໂອ ແຕ່ດຽວນີ້ຄືວ່າ ມາແຕ່ກະຈອມພີ່ນ້ອງ. ເຮົາຊິພັກແປັບໜຶ່ງກ່ອນ ເຮົາຊິນັ່ງຖ້າປະມານ 2 ຊົ່ວໂມງ ຖ້າບໍ່ມາກໍຊິເມືອເນາະ ເພາະວ່າດຽວນີ້ກໍບໍ່ຮູ້ວ່າກະນາຍກໍຊິກິນເນາະ ເພາະວ່າຜົນລະໄມ້ມະເດື່ອໂຕນີ້ມັນໝົດແລ້ວ ເຫຼືອແຕ່ສອງສາມອັນພີ່ນ້ອງ. ພີ່ນ້ອງເອີຍ ຍິງນັດໜຶ່ງກະຈອມພີ່ນ້ອງເນາະ ໄດ້ໂຕໜຶ່ງ ແລ້ວກໍບາງທີແລ້ວ ມະເດື່ອມັນໝົດເນາະພີ່ນ້ອງ ກະນາຍແກ້ມແດງກໍເລີຍບໍ່ມາ. ເຮົາຊິໄປຫາປູພີ່ນ້ອງ ເກັບປູແລ້ວກໍຊິມາບ້ານພີ່ນ້ອງ. ໂອ້ ໄກ່ປ່າບິນພຸ້ນ. ໂຕທີ່ຂ້າພະເຈົ້າຍິງຢູ່ນີ້ ໂອ້ ນີ້ເປັນປູພີ່ນ້ອງ ໂຕນີ້ໜ້າຈະມີປູພີ່ນ້ອງ ສັງເກດເບິ່ງພີ່ນ້ອງນະ. ຂ້າພະເຈົ້າຊິຍົກຫີນໂຕນີ້ເບິ່ງ ມັນກໍຊິມີປູບໍ່ພີ່ນ້ອງ. ນ້ຳໃສໆແບບນີ້ ໜ້າຈະມີປູພີ່ນ້ອງ. ນີ້ ໂອ້ ປູໂຕນີ້ມັນເລິກຈັງ ເລິກສຸດໆເລີຍ. ເຫັນບໍ່ ປູ. ປູຫີນໂຕນີ້ແຊບພີ່ນ້ອງ ມີໂຕດຽວນະພີ່ນ້ອງ. ຍອດເລີຍ. ປູຫີນອັນນີ້ ເອີ້ນວ່າປູຫີນ.